ທຸກຄົນ ມື້ນີ້ລະຊິມາເຮັດເຂົ້າປຸ້ນນ້ຳແຈ່ວກິນ ຫຼືວ່າເຮົາເອີ້ນເຂົ້າປຸ້ນເຄື່ອງໃນຫັ້ນເນາະ. ກະໄດ້ເສັ້ນເຂົ້າປຸ້ນແຫ້ງ ຫຼືວ່າເຂົ້າປຸ້ນໝາກຕາວມາຈາກລາວຫັ້ນແຫຼະ ແລ້ວກະຊິມາຈັດເລີຍມື້ນີ້. ກ່ອນອື່ນລະກະຊິເອົາຫອມບົ່ວໃຫຍ່ ຜັກທຽມ ຂ່າ ມາປີ້ງເນາະ ຫຼືວ່າມາຈີ່. ຄັນເຮົາຊິຈີ່ໃສ່ກໍຖ່ານໄຟນະ ແຮ່ງຊິຫອມຄັກ ແຕ່ວ່າມື້ນີ້ຫັ້ນ ຫົວສີໄຄຂອງແລນະ ມັນເປັນໝຸ່ນໆແບບນີ້ ຂ່າກະເປັນຂ່າຊອຍແບບແຊ່ແຂງ ແລ້ວກະເລີຍປີ້ງໃສ່ໝໍ້ເອົາ. ແລະຕໍ່ໄປລະກະຊິເອົາພວກເຄື່ອງໃນນະມາລ້າງນ້ຳດີໆ. ໂຕຢູ່ຖົງຢາງນີ້ຈະເປັນຊີ້ນແຊ່ແຂງ ແລະອັນນີ້ກະຈະເປັນກະດູກເນາະ ແລະຊິໃສ່ກະດູກລົງໄປນຳ. ແລະເຄື່ອງໃນທີ່ຈະໃສ່ມື້ນີ້ກະຈະມີຫົວໃຈ ມີຕັບເນາະ ແລ້ວກະຄູຄະນາ. ແລະກະມີແນວຢາກຂໍຖາມທຸກຄົນ ຊ່ວງທີ່ຜ່ານມານີ້ ແລະລອງມາໂພສຄລິບຕອນເຊົ້າຫັ້ນນະ ມີນ້ອງໆ FC ມາປະທ້ວງເກືອບທຸກຄລິບເລີຍວ່າ ເອື້ອຍແລໂພສຕອນແລງເອົາດູ ເອື້ອຍແລໂພສຕອນແລງເອົາດູ. ເຫັນນ້ອງໆເວົ້າແບບນັ້ນລະ ແລະກະເລີຍຊິປ່ຽນໄປໂພສຕອນແລງເອົາບາດນີ້. ແລະກະເລີຍຢາກຖາມຄຳເຫັນ ຢາກຂໍຄຳເຫັນນຳທຸກຄົນນຳວ່າໂພສຕອນແລງນີ້ໜ້າຈະດີກວ່າແມ່ນບໍ່ທຸກຄົນ? ເປັນແນວໃດແລະກະຂໍຄຳເຫັນແດ່ວ່າໂພສຕອນເຊົ້າ ຫຼືວ່າຕອນແລງຊິດີກວ່າ ເພາະວ່າແລະກະຕາມໃຈ FC ຫຼືວ່າຕາມໃຈທ່ານຜູ້ຊົມຫັ້ນນາ. ແລະລ້າງເຄື່ອງໃນໄປໆມາໆເນາະ ກະມາຮອດຕອນລ້າງຄູຄະນາແລ້ວ. ຄູຄະນາແລະກະເອົາເກືອໃສ່ ແລ້ວກະຄັ້ນດີໆ ເພື່ອວ່າລ້າງກິ່ນມັນອອກ. ຫຼັງຈາກທີ່ລ້າງທຸກຢ່າງແລ້ວກະເອົາໄປໃສ່ໃນໝໍ້ເລີຍ. ກະຊິຄືແລບອກຫັ້ນແຫຼະເນາະ ກະຊິມີກະດູກ ມີຊີ້ນ ມີຕັບ ມີຫົວໃຈ. ຫຼັງຈາກນັ້ນແລະກະໃສ່ນ້ຳຮ້ອນລົງໄປ. ສ່ວນວ່າຄູຄະນາຫັ້ນແລະຊິຕົ້ມໃສ່ໝໍ້ໜຶ່ງອີກຕ່າງຫາກ ເພາະວ່າຢ້ານມັນມີກິ່ນຫັ້ນນະທຸກຄົນ. ແລະໃນໝໍ້ນ້ຳຊຸບນີ້ແລະກະໃສ່ໃບຂີ້ຫູດ ແລ້ວກະໃສ່ເກືອລົງໄປ. ຫຼັງຈາກນັ້ນແລະກະໃສ່ເຄື່ອງທີ່ປີ້ງໄວ້ລົງໄປເລີຍ ແລະແລະຊິບໍ່ຟ້າວປຸງລົດຊາດໝໍ້ນ້ຳຊຸບມັນ. ຫຼັງຈາກນັ້ນຈັ່ງຊິມາປຸງ. ຮູ້ສຶກນ້ຳໜ້ອຍກະຕື່ມນ້ຳອີກໜ້ອຍໜຶ່ງ. ຫຼັງຈາກນັ້ນກະປິດຝາເງີງໆຕົ້ມໄປ. ແລະໂຕນີ້ຈະເປັນຄູຄະນາເນາະ ແລະແຍກໝໍ້ຕົ້ມ ເພາະວ່າຟ້າບໍ່ຄ່ອຍມັກກິນຄູຄະນາ ຄັນຕົ້ມໃສ່ກັນລະມັນຊິມີກິ່ນຫັ້ນນະ ຢ້ານຟ້າບໍ່ມັກ. ແລະຕົ້ມໄປໜ້ອຍໜຶ່ງລະ ແລະກະຊິເອົາຈອງມາຕັກຟອງມັນອອກ ແບບວ່າຟອງເປື້ອນຟອງຫຍັງມັນຫັ້ນນະ ຕັກຖິ້ມ ແລະນ້ຳຊຸບມັນຈຶ່ງຊິໃສໆດີ. ຫຼັງຈາກທີ່ຕົ້ມນ້ຳຊຸບໄວ້ແລ້ວ ແລະກະຊິມາລ້າງຜັກກຽມຊອຍເຮັດເຍື່ອມັນ. ດີແຕ່ວ່າໝາກປີແລະຍັງບໍ່ເນົ່າເກີນໄປທຸກຄົນ ຍັງພໍໃຊ້ໄດ້ຢູ່. ຜັກກະຫຼ່ຳປີມ່ວງກະສູ້ຊີວິດຂະໜາດ ມີເຫຼືອຢູ່ຕູ້ເຢັນໜ້ອຍໜຶ່ງ. ແລະກະຊິເອົາຜັກທັງໝົດນີ້ແຫຼະມາຊອຍເຮັດເປັນຕ່ອນນ້ອຍໆບາງໆ ແລະທັງຊອຍຜັກແດ່ ກະແວະໄປຕົ້ມເຂົ້າປຸ້ນແດ່ເນາະ ເຮັດຫຍັງກະຕັດໄປຕັດມາ. ແລະເຂົ້າປຸ້ນໝາກຕາວ ຫຼືວ່າເຂົ້າປຸ້ນແຫ້ງບ້ານເຮົານີ້ນະທຸກຄົນເອີຍ ມັກແທ້ມັກວ່າແລນະ. ເສັ້ນເຂົ້າປຸ້ນແຫ້ງບ້ານເຮົານີ້ນະ ມັນຈະບໍ່ອືດເນາະທຸກຄົນ ແບບມັນຊິເປັນຄັກໆແນວໃດບໍ່ຮູ້ຊິເວົ້ານະ ແລະນະມັກສຸດໆ ໂດຍສະເພາະເວລາທີ່ເຮົາມາຕຳນະ ປາດ ແຊບສຸດໆ. ແລະຊອຍໝາກປີແລ້ວ ແລ້ວເຂົ້າປຸ້ນຂອງແລກະສຸກພໍດີ ແລະກະເລີຍມາແຊ່ນ້ຳເຢັນ. ຫຼັງຈາກນັ້ນແລກະມາຈັບກີບມັນເລີຍ ແຕ່ວ່າແລຈັບກີບເຂົ້າປຸ້ນບໍ່ຄ່ອຍເປັນປານໃດທຸກຄົນ ແບບຈັບບໍ່ຄ່ອຍງາມຫັ້ນນະ. ນີ້ໜ້າຕາກະຊິໄດ້ປະມານນີ້. ຕອນນີ້ເຂົ້າປຸ້ນຂອງແລກະພ້ອມແລ້ວ ເຍື່ອໆກະພ້ອມແລ້ວ. ເຍື່ອເຂົ້າປຸ້ນມີໝາກຫຸ່ງນຳທຸກຄົນ. ບໍ່ຮູ້ວ່າມີໃຜມັກຄືແລແດ່ ມັກເອົາໝາກຫຸ່ງມາເຮັດເຍື່ອເຂົ້າປຸ້ນ. ປີກໝາກເຜັດກັບກະພ້ອມ ຂາດແຕ່ຜັກຫອມລາບ ຫຼືວ່າໃບມິ່ນ. ພໍດີຟ້າເລີກວຽກມາ ແລະກະໃຊ້ຟ້າໄປເອົາໃຫ້ຢູ່ສວນ ແລະຟ້າເອົາມາໃຫ້ນະ ເອົາປະຢັດປະຢັດໄດ໋ທຸກຄົນ ເບິ່ງເອົາມາໜ້ອຍດຽວໜຶ່ງ. ແລະມາຮອດຕອນນີ້ເຄື່ອງໃນກະສຸກແລ້ວ ແລະນ້ຳຊຸບນະກະໄດ້ແລ້ວທຸກຄົນເອີຍ. ແລະກະເລີຍຈະຕັກເອົາເຄື່ອງໃນນະໄປຊອຍ. ກ່ອນອື່ນແລະກະຊິປຸງນ້ຳຊຸບກ່ອນ. ກ່ອນຊິປຸງແລະກະຕ້ອງຕັກເອົາທຸກຢ່າງອອກມາເນາະ ເອົາກະດູກອອກມາ ເອົາຊີ້ນຕ່ອນນ້ອຍໆອອກມາໃສ່ ແລະກະເອົາພວກເຄື່ອງທີ່ວ່າໃສ່ລົງໄປຫັ້ນຕັກອອກໃຫ້ມັນໝົດ ໃຫ້ມັນເຫຼືອແຕ່ນ້ຳຊຸບແບບນີ້. ຫຼັງຈາກນັ້ນແລະກະໃສ່ປາແດກໄປຈອງໜຶ່ງ ແລະແລ້ວແລະກະໃສ່ແປ້ງນົວໄປປະມານໜຶ່ງບ່ວງກາເຟ. ຫຼັງຈາກນັ້ນກະໃສ່ນ້ຳຕານປະມານສອງບ່ວງກາເຟ ແລະກະຕື່ມນ້ຳປາໃສ່ລົງໄປເນາະ ປະມານຈອງໜຶ່ງ. ແລ້ວກະຄົນໆ ໂຄເລໂຄເລ ແລ້ວກະຊິມເບິ່ງລົດຊາດມັນ ແລ້ວກະປຸງລົດຊາດຕາມທີ່ຕົວເອງມັກເລີຍທຸກຄົນ ມັກແນວໃດກະປຸງແນວນັ້ນ. ແລ້ວຢາກຈາງແລະກະເລີຍຕື່ມນ້ຳປາອີກຈັກໜ້ອຍ. ແລະຕໍ່ໄປກະຊິຮີບມາຕັດເຄື່ອງໃນ ເພາະວ່າຟ້າກັບເອດານະພາກັນຫິວເຂົ້າແລ້ວ. ເຮັດກິນເອງ ແລ້ວກະຊິເຮັດງ່າຍໆ ສະບາຍໆແບບນີ້ເລີຍທຸກຄົນ. ເຄື່ອງໃນກະຕັກມາແລ້ວລະມາຕັດໂລດ ແລະເຄື່ອງໃນກະບໍ່ມີມ້າມເນາະທຸກຄົນ. ຄັນມີມ້າມມີໄສ້ໃສ່ນຳນະແຮ່ງຊິແຊບ ແຕ່ວ່າຢູ່ນີ້ແລະຊອກໄດ້ແຕ່ສ່ຳນີ້ແຫຼະ. ແລະແລ້ວເອດາກະຫອມຕັບທຸກຄົນ ພຸ້ນນະ ເພິ່ນກະແລ່ນມາກິນຕັບ. ເອດາມັກໆກິນຕັບໃດ໋ ແລະກະທັງຊອຍໄປ ແລະກະທັງໃຫ້ເອດາກິນແດ່. ແລະກະຄືແລວ່າເສຍດາຍບໍ່ມີເຄື່ອງໃນຄົບຊ້ຳ ໝາກໄຂ່ຫຼັງນະກະບໍ່ມີ. ແລະຄູຄະນາມື້ນີ້ກະໄດ້ມາແບບອ່ອນໆທຸກຄົນ ແຖມແລມາຕົ້ມເອົາດົນໜ້ອຍໜຶ່ງແບບນຸ້ມໆເລີຍຄັກສຸດ. ຕໍ່ໄປແລະກະຊິມາຈັດຖ້ວຍເລີຍ ຖ້ວຍທຳອິດກະຊິເຮັດໃຫ້ຟ້າກ່ອນ. ແລະຟ້າເປັນຄົນບໍ່ມັກກິນຜັກທຸກຄົນ ຖາມແລ້ວບໍ່ໃຫ້ໃສ່ຫຍັງເລີຍ ໃຫ້ໃສ່ແຕ່ໝາກຫຸ່ງ ແລະກະເລີຍໃສ່ເຍື່ອໝາກຫຸ່ງໃຫ້ທ້າວໜ້ອຍໜຶ່ງ. ຫຼັງຈາກນັ້ນກະໃສ່ເຂົ້າປຸ້ນໄປສາມຫົວ ແຕ່ວ່າແລະກະຊິເນັ້ນຊີ້ນເນັ້ນເຄື່ອງໃນພີ້ແຫຼະໃຫ້ທ້າວ. ເຄື່ອງໃນນີ້ກະໃສ່ໄປຫຼາຍໆຈຸກໆໂລດເນາະ ເຮັດກິນເອງ. ຫຼັງຈາກທີ່ໃສ່ທຸກຢ່າງແລ້ວ ແລະກະຕັກນ້ຳຊຸບໃສ່ເລີຍ. ນ້ຳຊຸບນະຄັກແທ້ຄັກວ່າທຸກຄົນ ນ້ຳຊຸບຫອມໆ ແລ້ວກະນົວດີຂະໜາດ ເພາະວ່າມີທັງກະດູກ ແລ້ວກະເຄື່ອງໃນເດ້ເນາະ. ແລະຟ້ານະກະຈະບໍ່ຄ່ອຍປຸງເລີຍທຸກຄົນ ແລະກະເລີຍປຸງໃຫ້. ປຸງລົດກະມີແຕ່ບີບໝາກນາວ ແລ້ວກະໃສ່ໝາກເຜັດປົ່ນແບບນີ້ເລີຍ. ນີ້ແລ້ວໆທຸກຄົນ ພ້ອມເສີບ. ສ່ວນຖ້ວຍນ້ອຍໆໂຕນີ້ກະຈະເປັນຂອງເອດານ້ອຍນັ້ນເອງ. ນີ້ແຫຼະ ໃສ່ແຕ່ຕ່ອນ ແລ້ວກະເສັ້ນທຸກຄົນ ແລ້ວກະນ້ຳຊຸບໜ້ອຍໜຶ່ງ. ໄປແລ້ວ ແລ້ວກະໄປເບິ່ງສອງພໍ່ລູກກ່ອນຊິມັກບໍ່. ໂນດູ ຊິຮັບຊິວ ຊິຮັບຊິວໝາກເຜັດ. ວ້າ ຖ້ວຍໃຫຍ່ບໍ່? ນີ້ເອງ ໃຜຊິກິນ? ຫຼັງຈາກນັ້ນປຸ້ຍຄືຕຸ້ຍແຕ້ ຜົວຄືຕຸ້ຍແຕ້ ຜົວຄືຕຸ້ຍແຕ້. ຕຸ້ຍຍ້ອນຫຍັງ? ເອດາກະ ຜົວຄືຕຸ້ຍແຕ້. ເອດາກະກິນລະແມ່ ເຮັດຫຍັງອັນນັ້ນ? ແຊບບໍ່ຂອງລູກ? ແຊບບໍ່? ແຊບ. ຂອບໃຈມາມີແດ່. ເມື່ອໃດຊິໄປ Thank you. ເຄີຍກິນບໍ່ຖົ່ວອັນນີ້ນະ? ເທື່ອດຽວ. ເທື່ອທຳອິດໃນຊີວິດແມ່ນບໍ່? ຢູ່ລາວແມ່ນເຮັດໃສ່ໝູເດ້ ເພາະວ່າບໍ່ເຄີຍກິນດອກ. ຢູ່ລາວເຈົ້າເຄີຍກິນຊະບໍ່? ບໍ່ເຄີຍແບບນີ້ ແຕ່ວ່າເຄີຍກິນເສັ້ນຫັ້ນນະ. ເຂົາຈະເຮັດແນວໃດ? ໃສ່ຜັກກິນກັບປາຫັ້ນນະ. ເຂົ້າປຸ້ນແຈ່ວຂີງອັນນັ້ນນະ ບໍ່ຄືກັນ. ຄືແບບນີ້ບໍ່ກິນ ເຂົາຈະໃສ່ແຕ່ໝູຢູ່ລາວ. ເຂົາຈະເຮັດຊອສໝູແລ້ວບໍ່ກິນ. ຊອສໝູ ນ້ຳຊຸບໝູ ໃຜຈະຊອສ. ແຕ່ວ່າອັນນີ້ເຮັດໃສ່ງົວ. ວ້າວ ແຊບບໍ່? ຈະບອກອີ່ຫຍັງກໍ ອັນແມ່ຂອງສ່ຽວເຮັດຕົ້ມໄກ່ ແລ້ວເອົາໃສ່ເຂົ້າປຸ້ນສົດໆ ອັນນີ້ບີບເສັ້ນສົດ. ແມ່ນ ສົດໆ ແຊບ. ໃສ່ນ້ຳຕົ້ມໄກ່ແຊບບໍ່? ແຕ່ວ່າແບບນີ້ບໍ່ເຄີຍກິນ. ຂ້ອຍເຄີຍກິນແຕ່ເທື່ອໜຶ່ງກັບໝູນີ້ແຫຼະ. ເຄີຍກິນເຂົ້າປຸ້ນເສັ້ນສົດເຊື່ອ. ແບບນີ້ແຊບບໍ່? ແບບນີ້ກໍແຊບ. ກິນເລີຍ ກໍຊິຕັດໃຫ້ຫຍັງ? ເສັ້ນໃຫຍ່ ກໍກິນບໍ່ໄດ້. ເອົາໃຫ້ທຸກຄລິບ ແບບນັ້ນແລ້ວກໍແລ້ວ. ນ້ຳຊຸບໂອເຄບໍ່? ເອົານ້ຳເຄັມບໍ່? ໄດ້ແລ້ວ. ໄດ້ລະ. ກໍເວົ້ານຳ. ບໍ່ຕ້ອງກັອບປີ້ບາບາ. ໃຫ້ຈັກຄະແນນເຂົ້າປຸ້ນອັນນີ້? 10. 10 ເລີຍ. ວ້າວ ແຊບແຮງວ່ະ. ແຊບສຸດເນາະ. ເຂົ້າປຸ້ນນ້ຳແຈ່ວແຊບສຸດແຫຼະ. ມາເດີ FC ກິນນຳຟ້າເດີ. ມາເດີ FC ກິນນຳຟ້າເດີ. ມື້ໃດຊິໄປລາວ? ບໍ່ຮູ້ ບໍ່ມີເງິນ. ບໍ່ຮູ້ ບໍ່ມີເງິນ. ຄຳຕອບ ແຕ່ວ່າລາວກໍຕອບເອງ. ເພາະວ່າ FC ຖາມທຸກຄລິບເລີຍ ມື້ໃດຊິມາລາວ? ຟ້າກໍຕອບທຸກຄລິບເລີຍທຸກຄົນ. ມື້ໃດຊິມາລາວ? ບໍ່ຮູ້ ບໍ່ມີເງິນ. ອັນນັ້ນຫົວໃຈ. ຫົວໃຈຫຍັງ? ຫົວໃຈເມຍຫວາ? ຫົວໃຈ ຫົວໃຈເມຍຫວາ? ແມ່ນ ເອົາຫົວໃຈເມຍໃສ່. ຫົວໃຈງົວ ຫົວໃຈງົວ. ໂອ້ ເພື່ອນສຸດຊິມ ເສື້ອກະເປື້ອນເນາະ. ເສື້ອແມ່ນກິນຫຍັງລູກ? ກິນນົມຊັອກໂກແລັດລະຕົກໃສ່. ໂອ້ຍ ໃຫ້ໄດ້ກິນເລີຍ ກິນເລີຍ ຂອງລູກກິນເລີຍ. ເອດາກິນຕັບເລີຍ. ດູ ນັ່ງເບິ່ງຟ້າກັບເອດາກິນລະເປັນຕາແຊບຂະໜາດ ອົດບໍ່ໄຫວແລ້ວທຸກຄົນ. ແລ້ວກໍຊິມາແຕ່ງກິນກ່ອນບັດນີ້. ແຕ່ວ່າແລະກິນເຂົ້າປຸ້ນແລະມັກໃສ່ເຫຍື່ອຫຼາຍໆ ໃສ່ຜັກຫຼາຍໆໂລດ. ເບິ່ງໆ ທຸກຄົນ ແບບຫຍຸ້ມໃສ່ຫຍຸ້ມໃສ່ເລີຍນະ. ແລະນະມັກສຸດໆ ແບບກິນຜັກນະ. ແລະເຫຍື່ອມື້ນີ້ກໍຄັກໆເນາະ ເພາະວ່າມີໝາກປີນຳ. ຄັນມີໜໍ່ໄມ້ໃສ່ນຳນະແຮງຊິເດັດສຸດໆ. ເຫຍື່ອເຂົ້າປຸ້ນທີ່ແລະມັກທີ່ສຸດກໍຄືໜໍ່ໄມ້ກັບໝາກປີທຸກຄົນ ມັກແຮງ. ແຕ່ວ່າຖ້ວຍຂອງແລນີ້ຊິໃສ່ເຂົ້າປຸ້ນໜ້ອຍກ່ອນ ຊິໃສ່ສອງຫົວກ່ອນ ຄັນບໍ່ອີ່ມຈຶ່ງຊິຕື່ມອີກ. ແລະໃສ່ທຸກຢ່າງແລ້ວ ແລ້ວກໍຕັກນ້ຳຊຸບໃສ່ ຕື່ມໝາກເຜັດປົ່ນໄປ ໄປກິນນຳກັນທຸກຄົນ. ທາງລຸງມີຫຍັງເດີ ເບິ່ງ ເຊບແຊບ. ເຂົາຈະກິນເຂົ້າປຸ້ນ ເຂົາກໍໃສ່ແນວນີ້ ມື້ສະເຕັກ ເຂົາເຈົ້າກໍໃສ່ຜັກຫຼາຍໆ ໃສ່ເຫຍື່ອຫຼາຍໆ ມັນຈຶ່ງແຊບ. ແມ່ນໃຜຊິ ຜົວບໍ່ກິນເດ້ຊະ? ແມ່ນໃຜຊິກິນແຕ່ເຂົ້າປຸ້ນ? ຜົວ. ເຮັດໃຫ້ອີກບໍ່? ບໍ່ ອີ່ມແຮງ. ເຮັດໃຫ້ຫຍັງ? ທຸກຄົນເບິ່ງ ອູ້ ເປັນຕາແຊບຄັກ. ນ້ຳຊຸບນົວຄັກ ຫອມໆ ເຜັດພໍດີເລີຍ. ເບິ່ງເຂົ້າປຸ້ນທຸກຄົນ ເຂົ້າປຸ້ນ. ມາເດີ ມາເດີທຸກຄົນ ກິນນຳກັນ ສຸດຍອດ. ຕອນຕັບນີ້ໃຫຍ່ ເອດານະ ເວົ້າຫຍັງກໍເວົ້ານຳໃດ ລະເບິ່ງລາວກິນເຂົ້າປຸ້ນນະ ລາວເອົາມືໂຕ້ງເອົາ ເບິ່ງ ກິນບໍ່ເປັນ. ສູງໂພດຕິຫວາເນາະ. ພໍບໍ່? ຕຶກ ພໍແລ້ວ ໄປເອົາຖາບັກໃຫ້ລູກໄວ້ ເອົາຈານໃຫ້ລູກມາ. ທຸກຄົນເອີຍ ດີໃຈແຮງໄດ້ກິນເຂົ້າປຸ້ນນ້ຳແຈ່ວ ຫຼືວ່າເຂົ້າປຸ້ນເຄື່ອງໃນ ບໍ່ຄິດວ່າຢູ່ພີ້ກໍຊິໄດ້ກິນ. ຕະກີ້ແລະຄິດເມນູນີ້ບໍ່ອອກເລີຍທຸກຄົນ ມີ FC ບອກມື້ນັ້ນ ມື້ທີ່ຊື້ໝາກປີມາຫັ້ນນາ ມື້ທີ່ໄດ້ໝາກປີມາແຕ່ລາວ FC ບອກວ່າເຮັດເຂົ້າປຸ້ນນ້ຳແຈ່ວກິນແມ້ ເຮັດເຫຍື່ອມັນແຊບ ແລະກໍເລີຍຄິດອອກພໍດີເລີຍ ເສັ້ນເຂົ້າປຸ້ນກໍມີ ໝາກປີກໍມີ ແລ້ວກໍໄປຊື້ເຄື່ອງໃນມາເຮັດ ປ້າ ຄັກຂະໜາດ. ແລະແລ້ວແລະກໍເກືອບລືມຈານກະປິກັບໝາກເຜັດເນາະ ຟ້າເອົາມາໃຫ້ ແລ້ວກໍມາຄຸຍກະປິເລີຍ ແຮງຄັກກວ່າເກົ່າ. ໂດຍສະເພາະເຮົາເອົາຕົ້ນຫອມ ຫຼືວ່າຫອມບົ່ວນັ້ນນະ ມາຄຸຍກະປິນະ ອູ້ ເດັດສຸດ. ຄາບເຂົ້າມື້ນີ້ບອກເລີຍວ່າແຊບສຸດໆເລີຍທຸກຄົນ ເບິ່ງແຕ່ລະກິນຖ້ວຍໃຫຍ່ໆ ກ້ຽງແຊະເລີຍເດ້ຫັ້ນ ແລະບໍ່ຮູ້ວ່າຊິພໍບໍ່ ບາງເທື່ອນະໜ້າຈະກິນຕໍ່ອີກ ຄວາມວ່າແລະກິນຈຸກິນໄດ້ຫັ້ນນະ. ຄືວ່າຫັ້ນແຫຼະ ເຮົາໄດ້ກິນແນວແຊບໆ ໄດ້ກິນເມນູເດັດໆບ້ານເຮົາເດ້ ກໍຕ້ອງໄດ້ຈັດເຕັມທີ່ໂລດ. ວ່າແລ້ວແລະກໍຂໍໂຕໄປກິນເຂົ້າຕໍ່ກ່ອນເດີທຸກຄົນເດີ ເພາະວ່າຖ່າຍຄລິບມາຮອດນີ້ກໍດົນໂພດແລ້ວ ແລະພົບກັນໃໝ່ໃນຄລິບຕໍ່ໄປເດີທຸກຄົນ. ສຳລັບຄລິບນີ້ ບາຍບາຍ.